Hello 大家好，我是小运 ສະບາຍດີທຸກຄົນ ເຮົາແມ່ນຈິໂຮ່. ສຳລັບມື້ນີ້ເຮົາມາໃນຊຸດທີມຈີນ ຍ້ອນວ່າຫຍັງ? ຍ້ອນວ່າເຮົາຈະພາທຸກຄົນໄປຮູ້ຈັກກັບວັດແຫ່ງໜຶ່ງ ວັດຈີນແຫ່ງໜຶ່ງທີ່ຢູ່ໃນນະຄອນຫຼວງຂອງເຮົາ ທີ່ໄດ້ທຳການສືບທອດຮັກສາບູລະນະກັນມາຮຸ່ນຕໍ່ຮຸ່ນຫຼາຍກວ່າ 100 ປີທຸກຄົນ. ແມ່ນ ເຊິ່ງນັ້ນກໍແມ່ນວັດຈີນຟູເຕີ ຫຼືວ່າຫໍສານເຈົ້າປູ່ຍ່າ ຫຼືຫໍສານເຈົ້າອາກົງອາມ່າ ທີ່ຕັ້ງຢູ່ແຄມຂອງຂອງເຮົານັ້ນເອງ. ເຊິ່ງເຮົາເອງເນາະ ກໍເປັນຄົນນະຄອນຫຼວງ ແມ່ນໄດ້ທຳການຂີ່ກາຍໄປກາຍມາຕະຫຼອດ ແຕ່ກໍບໍ່ເຄີຍເຂົ້າມາກາບໄຫວ້ຈັກເທື່ອ. ສະນັ້ນໃນມື້ນີ້ ເຮົາຈະພາທຸກຄົນເຂົ້າໄປກາບໄຫວ້ ແລະ ທຳຄວາມຮູ້ຈັກກັບວັດຈີນຟູເຕີແຫ່ງນີ້ນຳກັນ. ໄປເລີຍ! ເຊິ່ງໃນການເຂົ້າມາກາບໄຫວ້ນະທຸກຄົນ ແມ່ນແນ່ນອນວ່າສະຖານທີ່ທຳອິດທີ່ເຮົາຕ້ອງມາເນາະ ກໍຄືຢູ່ທາງດ້ານໜ້ານີ້ເນາະທຸກຄົນ ເຊິ່ງກໍຈະມີທຳເຫຼັກໜຶ່ງຂຽນໄວ້ແບບນີ້ເນາະທຸກຄົນ ກໍຄືການໄຫວ້ເຈົ້າຟ້າເຈົ້າດິນ ໂດຍແມ່ນ ເຊິ່ງໃນນີ້ເນາະ ຕ້ອງປັກທູບຫ້າດອກເພື່ອເປັນການກາບໄຫວ້ເພິ່ນທຸກຄົນ. ແລະ ຕໍ່ມາສະຖານທີ່ທີສອງທຸກຄົນ ກໍຄືມາກາບໄຫວ້ປູ່ພະຍານາກນັ້ນເອງທຸກຄົນເນາະ. ເພິ່ນກໍຈະມີເລກສອງຂຽນໄວ້ດັ່ງນີ້ ແບບນີ້ເລີຍທຸກຄົນ ແລະ ກໍຈະລະບຸເນາະວ່າເຮົາຕ້ອງໄດ້ໃຊ້ທູບເກົ້າດອກ ໃນການກາບໄຫວ້ປູ່ພະຍານາກ. ແລະ ໃນສະຖານທີ່ທີສາມເນາະ ແມ່ນຄືການທີ່ຈະມາກາບໄຫວ້ປູ່ຍ່າອາກົງອາມ່ານັ້ນເອງເນາະ. ເຊິ່ງໃນທີ່ນີ້ກໍເຊັ່ນດຽວກັນ ເຮົາຕ້ອງປັກທູບເກົ້າດອກເພື່ອກາບໄຫວ້ທຸກຄົນ. ແມ່ນ. ແລະ ເມື່ອກ້າວເຂົ້າມາດ້ານໃນເນາະທຸກຄົນ ຖືວ່າກໍຈະທຳການເຂົ້າມາກາບໄຫວ້ອາກົງອາມ່ານັ້ນເອງ ເປີດໂຖກົງມາ. ຫຼັງຈາກທີ່ເຮົາໄຫວ້ອາກົງອາມ່າຢູ່ຂ້າງໃນສຳເລັດແລ້ວ ໂດຍເຮົາກໍຈະເອົາທູບມາປັກໄວ້ທາງນອກ ໂດຍແມ່ນ. ທຸກຄົນ ຫຼັງຈາກທີ່ເຮົາໄດ້ທຳການກາບໄຫວ້ ເຮົາກໍໄດ້ສອບຖາມຂໍ້ມູນມາໃຫ້ທຸກຄົນລະ. ຄືທີ່ວັດຈີນຟູເຕີ ເພິ່ນຈະເປີດໃຫ້ເຮົາເຂົ້າມາກາບໄຫວ້ຕັ້ງແຕ່ 8 ໂມງເຊົ້າ ຈົນເຖິງ 5-6 ໂມງແລງ. ແມ່ນ ເຊິ່ງເຮົາສາມາດເຂົ້າມາຂໍທັງເລື່ອງການງານການເງິນ, ເລື່ອງສຸຂະພາບ, ເລື່ອງຂໍລູກຂໍບຸດ ຈົນໄປເຖິງຂໍໃຫ້ເຮົາເດີນທາງປອດໄພໃນການເດີນທາງ. ແມ່ນ ກໍຄືບໍ່ວ່າເຮົາຈະມາຂໍສິ່ງໃດ ກໍຖືວ່າເໝາະສົມແຮງທຸກຄົນທີ່ຈະເຂົ້າມາກາບມາໄຫວ້ເພິ່ນ. ທຸກຄົນ ດັ່ງທີ່ເຮົາໄດ້ບອກໄປແລ້ວກີ້ນີ້ວ່າສາມາດເຂົ້າມາໄຫວ້ກັນໄດ້ຕະຫຼອດເວລາ. ນອກນັ້ນ ໃນບຸນພິເສດເທດສະການຕ່າງໆ ບໍ່ວ່າຈະເປັນບຸນກຸດຈີນ, ບຸນໂຄມໄຟ, ບຸນວັນເກີດອາກົງອາມ່າ ຫຼືວ່າວັນໄຫວ້ເຈົ້າ ແລະ ອື່ນໆອີກຕະຫຼອດປີ ກໍສາມາດເຂົ້າມາກາບໄຫວ້ກັນໄດ້ທຸກຄົນ. ໂດຍສະເພາະເຮົາຢາກກະຊິບໄວ້ເລີຍວ່າໃນບຸນວັນຍິ່ງໃຫຍ່ທີ່ສຸດ ຈະມີການສະແດງງິ້ວອີກທຸກຄົນ. ທຸກຄົນ ພ້ອມນັ້ນ ຖ້າວ່າໃນເທດສະການບຸນກຸດຈີນແບບນີ້ ທຸກຄົນຍັງບໍ່ຮູ້ວ່າ ເອີຍ ຂ້ອຍຈະໄປໃສດີ, ຂ້ອຍເປັນຄົນລາວເນາະ ບໍ່ຮູ້ວ່າຈະໄປເຮັດອີ່ຫຍັງຢູ່ໃສ, ແມ່ນບໍ່ໄດ້ມີເຊື້ອສາຍຈີນ ບໍ່ໄດ້ມີຫຍັງ ກໍສາມາດມາທີ່ວັດຟູເຕີຂອງເຮົາໄດ້. ແມ່ນ ເຮົາເປີດຕ້ອນຮັບທຸກໆຄົນ ບໍ່ວ່າຈະມີເປັນຄົນລາວເຊື້ອສາຍຈີນ ຫຼືວ່າເປັນຄົນລາວແທ້ ຫຼືວ່າເປັນຄົນມາຈາກຕ່າງປະເທດ ຄົນຫຍັງກະຢ່າ ເຮົາຕ້ອນຮັບທຸກຄົນ. ແມ່ນ ເຊິ່ງໃນວັນທີ 16 ໂດຍແມ່ນ ເຮົາຈະທຳການໄຫວ້ເຈົ້າຕ່າງໆ ໂດຍເຈົ້າແຫ່ງແຜ່ນດິນ, ເຈົ້າແຫ່ງທ້ອງຟ້າ, ໄຫວ້ບັນພະບຸລຸດຕ່າງໆ ໂດຍແມ່ນ. ພ້ອມກັນນັ້ນ ໃນຊ່ວງກາງຄືນ ໂດຍແມ່ນຊ່ວງ 11 ໂມງກາງຄືນ ຈົນເຖິງຊ່ວງ 1-2 ໂມງເຊົ້າ ກໍຈະເປັນການໂສຊຸຍ ຫຼືວ່າການສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ນັ້ນເອງ. ທຸກຄົນກໍສາມາດມາຮ່ວມໂຕຄຶກຄື້ນນຳກັນຢູ່ທີ່ວັດຟູເຕີຂອງເຮົາໄດ້. ແລະ ໃນວັນທີ 17 ຫຼືວ່າກໍຄືວັນປີໃໝ່ຂອງຈີນທຸກຄົນ ຖ້າວ່າເຮົາບໍ່ແລ່ນໄປໃສຄືກັນ ກໍສາມາດເຂົ້າມາກາບໄຫວ້ເພື່ອຂໍພອນປີໃໝ່ຢູ່ທີ່ວັດຈີນຟູເຕີຂອງເຮົາໄດ້ທຸກຄົນ. ຖືວ່າເປັນອີ່ຫຍັງທີ່ເໝາະສົມແຮງສຳລັບປີໃໝ່ຈີນນີ້. ທຸກຄົນ ໃນເທດສະການບຸນປີໃໝ່ກຸດຈີນນີ້ ວັດຈີນຟູເຕີຂໍຕ້ອນຮັບທຸກຄົນເຂົ້າມາກາບໄຫວ້ ມາຂໍພອນປີໃໝ່ນຳກັນໄດ້. ແລະ ພິເສດ ເຮົາຂໍກະຊິບໄວ້ເລີຍວ່າ ໃນວັນທີ 17 ໂດຍໃນວັນມື້ປີໃໝ່ ວັນທີ 1 ເດືອນ 1 ຂອງຈີນຫັ້ນ ເຮົາຈະມີກິດຈະກຳໃຫ້ທຸກຄົນຫຼິ້ນ ເພື່ອຮັບເອົາອັ່ງເປົານຳເຮົານັ້ນເອງ. ເຊິ່ງກິດຈະກຳກໍງ່າຍໆທຸກຄົນ ເປັນແບບໃດ ດຽວອະທິບາຍໃຫ້ຄົນເຂົ້າໃຈນຳກັນເນາະທຸກຄົນ. ເຊິ່ງກິດຈະກຳຂອງເຮົາກໍຄືງ່າຍໆເລີຍເນາະ ຂໍໃຫ້ທຸກຄົນມາທຳການຖ່າຍວິດີໂອຂອງກັບເຮົາ ຊຶ່ງເນື້ອໃນມີວ່າ 我在福德庙祝你身体健康，万事如意，新年快乐。 ພຽງແຄ່ນີ້ທຸກຄົນ ທຸກຄົນກໍມີສິດໄດ້ຮັບອັ່ງເປົາຈາກວັດຈີນຟູເຕີເມຍວເປັນທີ່ຮຽບຮ້ອຍທຸກຄົນ. ແລະ ສຸດທ້າຍນີ້ທຸກຄົນ ເຮົາຂໍເຊີນຊວນທຸກຄົນເຂົ້າມາຮ່ວມກາບໄຫວ້ ແລະ ຫຼິ້ນກິດຈະກຳນຳກັນຫຼາຍໆ ຢູ່ທີ່ວັດຟູເຕີ ວັດຈີນແຄມຂອງຂອງເຮົານັ້ນເອງ. 祝大家新年快乐咯！ ດຽວທຸກຄົນເຈີກັນໃໝ່ໃນຄລິບໜ້າທຸກຄົນ ບາຍບາຍ.